ສະບາຍດີ ສະບີດາຍ ມື້ນີ້ກໍມາພົບກັບສຽວອ້າຍເກີທັງເນາະ ຈະມາຮຽນຄຳວ່າ 为什么 ເນາະ 为什么 ເປັນຫຍັງເນາະ ເປັນແນວໃດກໍຕິດຕາມໄປພ້ອມໆກັນເລີຍ。为什么你不爱他？为什么你不爱他？ ເປັນຫຍັງເຈົ້າຈຶ່ງບໍ່ຮັກລາວເນາະ ວ່າເປັນຫຍັງເຈົ້າຈຶ່ງບໍ່ຮັກລາວ 为什么你不爱他 ເນາະ 为什么 为什么 ນີ້ເປັນຫຍັງເນາະ ວ່າ 为什么 不爱他 不爱他 ນີ້ແມ່ນບໍ່ຮັກລາວເນາະ ເປັນລາວຜູ້ຍິງເນາະ ນີ້ລາວຜູ້ຍິງ 为什么你不爱他 ຕໍ່ໄປບາດນີ້ 他们为什么去 他们为什么去 ເປັນຫຍັງພວກເຂົາຈຶ່ງໄປເນາະ ເປັນຫຍັງພວກເຂົາຈຶ່ງໄປ 他们为什么去 他们 ພວກເຂົານີ້ເອງເນາະ 为什么 为什么 ເປັນຫຍັງເນາະ 去 去 ແປວ່າໄປນີ້ເອງເນາະ 他们为什么去 ເບິ່ງຕໍ່ໄປ 为什么你不来看他们？为什么你不来看他们？ ເປັນຈັ່ງໃດເຈົ້າບໍ່ມາເບິ່ງພວກເຂົາແດ່ ຫຼືວ່າເປັນແນວໃດເຈົ້າຈຶ່ງບໍ່ມາເບິ່ງເຂົາເຈົ້າແດ່ເນາະ 为什么你不来看他们？为什么 ເປັນຈັ່ງໃດເນາະ 为什么 你不来 ເຈົ້າບໍ່ມາເນາະ 看他们 看他们 ນີ້ເບິ່ງພວກເຂົາເນາະ ເບິ່ງພວກເຂົາເນາະ 为什么你不来看他们？ ເບິ່ງຕໍ່ໄປບາດນີ້ 你为什么那么做？你为什么那么做？ ເປັນຫຍັງເຈົ້າຈຶ່ງເຮັດແບບນັ້ນເນາະ ຫຼືວ່າເປັນຫຍັງເຈົ້າຈຶ່ງເຮັດແບບນັ້ນ 你为什么那么做 ເນາະ 你为什么那么做？你为什么 你为什么 ນີ້ແປວ່າເປັນຫຍັງເຈົ້າເນາະ ຫຼືວ່າເປັນຫຍັງເຈົ້າ 那么做 那么做 ນີ້ຈຶ່ງເຮັດແບບນັ້ນເນາະ 那么做 你为什么那么做？ ເບິ່ງຕໍ່ໄປ 你为什么想学中国历史？你为什么想学中国历史？ ເປັນຫຍັງເຈົ້າຈຶ່ງຢາກຮຽນປະຫວັດສາດຂອງຈີນເນາະ ຫຼືວ່າເປັນຫຍັງເຈົ້າຈຶ່ງຢາກຮຽນປະຫວັດເນາະ ສາດ ຫຼືວ່າປະຫວັດຂອງຈີນເນາະ 你为什么想学中国历史？你为什么 ເປັນຫຍັງເຈົ້າເນາະ ເປັນຫຍັງເຈົ້າ 想学 想学 ນີ້ແປວ່າຢາກຮຽນເນາະ ຢາກຮຽນ 中国 中国 ນີ້ແມ່ນຈີນ ຫຼືວ່າປະເທດຈີນເນາະ 历史 历史 ນີ້ແມ່ນປະຫວັດສາດເນາະ ປະຫວັດເນາະ 你为什么想学中国历史？ ເບິ່ງຕໍ່ໄປ 为什么不问问你老师的建议呢？为什么不问问你老师的建议呢？ ເປັນຫຍັງບໍ່ຖາມຄຳແນະນຳຈາກອາຈານຂອງເຈົ້າເນາະ ຫຼືວ່າເປັນຫຍັງເຈົ້າບໍ່ຖາມຄຳແນະນຳຈາກອາຈານຂອງເຈົ້າເນາະ 为什么不问问你老师的建议呢？为什么不 ເປັນຫຍັງບໍ່ເນາະ ເປັນຫຍັງບໍ່ 问问 ແປວ່າຖາມເນາະ ຖາມ ຖາມເນາະ 你老师 你老师 ອາຈານຂອງເຈົ້າເນາະ 你老师 建议 ອັນນີ້ຄຳແນະນຳເນາະ 建议 ຄຳແນະນຳນີ້ເອງ ເນີ ນີ້ຈະເປັນຄຳກິລິຍາຊ່ວຍເນາະ ແລ້ວກໍໄວ້ຕໍ່ທ້າຍປະໂຫຍກເນາະ ຄຳວ່າເນີເນາະ. ອີກຢ່າງໜຶ່ງ ເນີ ນີ້ຈະເປັນແລະເນາະ ຫຼືວ່າເດເນາະ ແລະ ຫຼືວ່າເດ. 为什么不问问你老师的建议呢？ ເບິ່ງຕໍ່ໄປບັດນີ້. 他为什么要去火车站？他为什么要去火车站？ ເປັນຫຍັງລາວຈະໄປຄິວລົດໄຟເນາະ ຫຼືວ່າເປັນຫຍັງລາວຈຶ່ງຈະໄປຄິວລົດໄຟເນາະ ເປັນຫຍັງລາວຈຶ່ງຢາກໄປຄິວລົດໄຟເນາະ. 他为什么要去火车站？ 他为什么 ລາວ ຫຼືວ່າເປັນຫຍັງເນາະ ເປັນຫຍັງລາວເນາະ. 要去 要去 ວ່າຈະໄປເນາະ 要去 火车站 火车站 ນີ້ແມ່ນຄິວລົດໄຟເນາະ 火车站. 他为什么要去火车站？ ເບິ່ງຕໍ່ໄປ. 你为什么这么安静？你为什么这么安静？ ເປັນຫຍັງເຈົ້າຈຶ່ງມິດງຽບເນາະ ເປັນຫຍັງເຈົ້າຈຶ່ງມິດງຽບ. 你为什么这么安静？你为什么 ເປັນຫຍັງເຈົ້າເນາະ 你为什么 ເປັນຫຍັງເຈົ້າ 这么安静 这么安静 ນີ້ວ່າຈຶ່ງມິດງຽບ ເປັນຄົນມິດງຽບເນາະ. 你为什么这么安静？ ເບິ່ງຕໍ່ໄປ. 你们为什么要买英语课本？你们为什么要买英语课本？ ເປັນຫຍັງພວກເຈົ້າຈຶ່ງຢາກຊື້ປຶ້ມແບບຮຽນພາສາອັງກິດເນາະ ຫຼືວ່າເປັນຫຍັງພວກເຈົ້າຈຶ່ງຢາກຊື້ປຶ້ມແບບຮຽນພາສາອັງກິດນີ້ເອງເນາະ. 你们为什么要买英语课本？ 你们 ຮູ້ແລ້ວເນາະ ແມ່ນພວກເຈົ້າເນາະ 你们 为什么 为什么 ເປັນຫຍັງເນາະ 要买 要买 ແປວ່າຢາກຊື້ເນາະ ຢາກຊື້. 英语 ແປວ່າພາສາອັງກິດນີ້ເອງເນາະ 英语 课本 课本 ນີ້ກໍປຶ້ມແບບຮຽນເນາະ ປຶ້ມແບບຮຽນ 课本. 你们为什么要买英语课本？ ເບິ່ງຕໍ່ໄປບັດນີ້. 我不明白为什么你这么批评他。我不明白为什么你这么批评他。 ຂ້ອຍບໍ່ເຂົ້າໃຈວ່າເປັນຫຍັງເນາະ ເຈົ້າຈຶ່ງຕຳໜິລາວ ເຈົ້າຈຶ່ງເວົ້າໃຫ້ລາວຫັ້ນເນາະ. ຂ້ອຍບໍ່ເຂົ້າໃຈວ່າເປັນຫຍັງເຈົ້າຈຶ່ງຕຳໜິ ຫຼືວ່າເວົ້າໃສ່ລາວເນາະ. 我不明白为什么你这么批评他。 不明白 ແມ່ນບໍ່ເຂົ້າໃຈເນາະ 不明白. 为什么 ນີ້ວ່າເປັນຫຍັງເນາະ. 批评 批评 ແປວ່າຕຳໜິເນາະ ຕິຊົມເນາະ 批评ເນາະ. 我不明白为什么你这么批评他。为什么你昨晚睡不着？为什么你昨晚睡不着？ ເປັນຫຍັງມື້ຄືນວານນີ້ເຈົ້າຈຶ່ງນອນບໍ່ຫຼັບເນາະ ຫຼືວ່າເປັນຫຍັງມື້ຄືນນີ້ເຈົ້າຈຶ່ງນອນບໍ່ຫຼັບເນາະ. 为什么你昨晚睡不着？为什么 ເປັນຫຍັງເນາະ. 昨晚 ແປວ່າຄືນວານນີ້ເນາະ 昨晚. 睡不着 睡不着 ນີ້ນອນບໍ່ຫຼັບເນາະ ວ່ານອນບໍ່ຫຼັບ. 为什么你昨晚睡不着？ ເບິ່ງຕໍ່ໄປບັດນີ້. 你为什么不喜欢他？你为什么不喜欢他？ ເປັນຫຍັງເຈົ້າຈຶ່ງບໍ່ມັກລາວເນາະ ຫຼືວ່າເປັນຫຍັງເຈົ້າຈຶ່ງບໍ່ມັກລາວ? 你为什么不喜欢他？喜欢 喜欢 ແປວ່າມັກເນາະ. 你为什么不喜欢他？ ຕໍ່ໄປ 你为什么不想吃饭？你为什么不想吃饭？ ເປັນຫຍັງເຈົ້າຈຶ່ງບໍ່ຢາກກິນເຂົ້າເນາະ? ເປັນຫຍັງເຈົ້າຈຶ່ງບໍ່ຢາກກິນເຂົ້າ? 你为什么不想吃饭？不想 ນີ້ແມ່ນບໍ່ຢາກເນາະ 不想 吃饭 吃饭 ນີ້ກິນເຂົ້ານີ້ເອງເນາະ. 你为什么不想吃饭？ ເບິ່ງຕໍ່ໄປ 你为什么不告诉你的女朋友？你为什么不告诉你的女朋友？ ເປັນຫຍັງເຈົ້າຈຶ່ງບໍ່ບອກແຟນຂອງເຈົ້າເນາະ ຫຼືວ່າເປັນຫຍັງເຈົ້າຈຶ່ງບໍ່ບອກແຟນຂອງເຈົ້າ? 你为什么不告诉你的女朋友 ເນາະ. 你为什么 ເຈົ້າເປັນຫຍັງເນາະ 你为什么 不 ແປວ່າບໍ່ເນາະ ແປວ່າ 不 ແປວ່າບໍ່. 告诉 告诉 ນີ້ແມ່ນວ່າບອກເນາະ 告诉 女朋友 女朋友 ນີ້ເປັນແຟນນະ ແຟນຜູ້ຍິງເນາະ 女朋友. 你为什么不告诉你的女朋友 ເນາະ. ເບິ່ງຕໍ່ໄປບາດນີ້ 他们为什么昨天不来这里？他们为什么昨天不来这里？ ມື້ວານເປັນຫຍັງພວກເຂົາຈຶ່ງບໍ່ມາຢູ່ນີ້ນະ ຫຼືວ່າເປັນຫຍັງມື້ວານນີ້ພວກເຂົາຈຶ່ງບໍ່ມາຢູ່ທີ່ນີ້ເນາະ ບໍ່ມາຢູ່ທີ່ນີ້. 他们为什么昨天不来这里？他们 他们 ແປວ່າພວກເຂົານີ້ເອງເນາະ 他们 昨天 昨天 ນີ້ແມ່ນມື້ວານນີ້ເນາະ 昨天 不来 不来 ແປວ່າບໍ່ມາເນາະ 这里 这里 ແປວ່າທີ່ນີ້ ຫຼືວ່າຢູ່ນີ້ເນາະ. 他们为什么昨天不来这里？ ເບິ່ງຕໍ່ໄປ 你亲戚为什么不在这里住？你亲戚为什么不在这里住？ ເປັນຫຍັງພີ່ນ້ອງຂອງເຈົ້າບໍ່ພັກຢູ່ທີ່ນີ້ເນາະ ຫຼືວ່າເປັນຫຍັງພີ່ນ້ອງຂອງເຈົ້າຈຶ່ງບໍ່ພັກຢູ່ທີ່ນີ້? 你亲戚为什么不在这里住？ 亲戚 ນີ້ແມ່ນພີ່ນ້ອງເນາະ 亲戚 不在 不在 ນີ້ແມ່ນບໍ່ຢູ່ເນາະ 这里 这里 ແປວ່າຢູ່ທີ່ນີ້ ຫຼືວ່ານີ້ເນາະ 住 住 ນີ້ພັກເຊົາເນາະ ຫຼືວ່າ 住 ເນາະ ພັກເຊົາເນາະ. 你亲戚为什么不在这里住？ ເບິ່ງຕໍ່ໄປ 他为什么不跟你去？他为什么不跟你去？ ເປັນຫຍັງລາວຈຶ່ງບໍ່ໄປກັບເຈົ້າເນາະ ຫຼືວ່າເປັນຫຍັງລາວຈຶ່ງບໍ່ໄປກັບເຈົ້າເນາະ. 他为什么不跟你去 ເນາະ 他为什么不跟你去？他为什么 ເປັນຫຍັງລາວເນາະ 他为什么 ເປັນຫຍັງລາວ 不 ແປວ່າບໍ່ເນາະ 跟 跟 ແປວ່າກັບ ຫຼືວ່ານຳເນາະ 你去 ແປວ່າເຈົ້າໄປເນາະ 你去 ແປວ່າໄປເນາະ ນີ້ເຈົ້າໄປ. 他为什么不跟你去？ ຕໍ່ໄປ 为什么我走不了？为什么我走不了？ ເປັນຫຍັງ ຂ້ອຍຈຶ່ງໄປບໍ່ໄດ້ເນາະ. ເປັນຫຍັງຂ້ອຍຈຶ່ງໄປບໍ່ໄດ້? ເພາະຫຍັງເນາະ? 为什么我走不了？为什么我走不了？ເນາະ. 为什么 ເປັນຫຍັງເນາະ? 为什么 ເປັນຫຍັງ? 走不了 走不了 ແປວ່າຈຶ່ງໄປບໍ່ໄດ້ເນາະ. 走不了 ອັນນີ້ແມ່ນ 了 ເນາະ ແຕ່ວ່າອ່ານຢູ່ນີ້ນີ້ບໍ່ແມ່ນ 了 ເນາະ ເປັນພາສາ 了 ເນາະ ຫຼືວ່າ 走不了 走不了 ນີ້ແປວ່າຈຶ່ງໄປບໍ່ໄດ້ເນາະ ໄປບໍ່ໄດ້ນະ. 走不了 ໄປບໍ່ໄດ້. 为什么我走不了？ ຕໍ່ໄປ 为什么你不听他说话？为什么你不听他说话？ ເປັນຫຍັງເຈົ້າຈຶ່ງບໍ່ຟັງລາວເວົ້າແດ່ເນາະ ຫຼືວ່າເປັນຫຍັງເຈົ້າຈຶ່ງບໍ່ຟັງລາວເວົ້າ? 为什么你不听他说话？为什么你不 ເປັນຫຍັງເຈົ້າຈຶ່ງບໍ່ເນາະ ເປັນຫຍັງເຈົ້າຈຶ່ງບໍ່ 听他说话 听他说话 ຟັງລາວເວົ້າແດ່ເນາະ 听他说话。为什么你不听他说话？ ມື້ນີ້ເຮົາກໍຮຽນຮອດພຽງເທົ່ານີ້ເນາະ ແລ້ວກໍເຈີກັນໃນຄລິບໜ້າ. ສຳລັບມື້ນີ້ກໍຈະລາທ່ານເນາະ ໄປກ່ອນເນາະ. 再见。